າຍດີເໝິດສູ່ຄູ່ສູ່ຄົນເນາະ. ຄລິບວິດີໂອນີ້ຈະມາແນະນຳການປ່ຽນພາສາໃນ Binance ເນາະ, ພາສາໃນໜ້າຕ່າງຕົວນີ້ເນາະ. ເຮົາປ່ຽນເປັນພາສາລາວໄດ້ແລ້ວເນາະ ເພື່ອສະດວກສະບາຍໃນການຊື້ຂາຍຕ່າງໆເນາະ. ກ່ອນຈະໄປຮັບຊົມຄລິບວິດີໂອນີ້ ຝາກທຸກຄົນກົດໄລ ກົດຕິດຕາມ ເພື່ອບໍ່ພາດສິ່ງດີໆໃນຄລິບວິດີໂອຕໍ່ໄປເນາະ. ໃນເມື່ອເຮົາເຂົ້າແອັບ Binance ເນາະ ມັນຈະເປັນໜ້າຕ່າງແບບນີ້ເນາະ, ແລ້ວໃຫ້ເຮົາເຂົ້າໂປຣໄຟລ໌ຕົວນີ້ເລີຍ ໂປຣໄຟລ໌ຂອງເຮົາ ກົດເຂົ້າໄປເລີຍ. ແລ້ວມັນຈະເປັນໜ້າຕ່າງແບບນີ້ເນາະ, ໄປບ່ອນຕັ້ງຄ່າຕົວນີ້ເນາະ ກົດເຂົ້າໄປເລີຍ. ແລ້ວທຸກຄົນຈະເຫັນແບບນີ້ເນາະ ເປັນແຖວຕົວນີ້ເນາະ ແຖວທີສີ່ເນາະ ຕົວນີ້ເນາະ ກົດເຂົ້າໄປເລີຍ. ແລ້ວໃຫ້ເຮົາເລືອກພາສາເນາະ ພາສາທີ່ເຮົາຕ້ອງການເນາະ ພາສາລາວເຮົາເນາະ. ເຮົາຈະພົບເຫັນແບບນີ້ເນາະ ຕົວນີ້ເນາະ ໃຫ້ເຮົາກົດເຂົ້າໄປເລີຍ ມັນຈະໂຫຼດເນາະ ແບບນີ້ເນາະ. ຖ້າໃຫ້ມັນເຕັມ 100 ກ່ອນ. ໃນເມື່ອມັນເຕັມ 100 ມັນຈະໄດ້ເປັນພາສາລາວແບບນີ້ເນາະ. ແລ້ວໃຫ້ກົດອອກໄປເລີຍ ກົດກັບເນາະ. ມັນຈະສະດວກສະບາຍໃນການຊື້ຂາຍຄຣິບໂຕຕ່າງໆເນາະ. ລ່າສຸດເຂົາເພີ່ມພາສາລາວເຂົ້າແລ້ວເນາະ ແບບນີ້ເນາະ. ທຸກຢ່າງມັນຈະເປັນພາສາລາວເນາະ ແບບນີ້ເນາະ ເປັນພາສາລາວໝົດເນາະ. ມັນຈະມີສ່ວນໜ້ອຍເນາະ ເປັນພາສາອັງກິດ. ຄລິບວິດີໂອນີ້ໝົດພຽງສ່ຳນີ້ເນາະ ການປ່ຽນພາສາໃນ Binance ເນາະ.